ຂອງກອງທັບ FC ມີໝາຍເລກ 1 ພົງສະ ນັກກິລາຂອງນີ້ຕູ ເລີ່ມຕົ້ນການແຂ່ງຂັນຢ່າງເປັນທາງການ ທ່ານຜູ້ຊົມ. ກອງທັບໄດ້ໄຂບານກ່ອນບຸກຈາກຊ້າຍຫາຂວາ ຊຸດສີແດງ. ມື້ນີ້ສີແດງແຮງລິດ ເປີດຍາວມາ ບອມຍາວຂຶ້ນມາເລີຍ. ເອົາລະ ເຂົ້າມາໃນ ປະສານງານກັນຢູ່. ເອົ້າ ແອສລາ ໂກກິ ຍິງ ເອົາ ເຊບໄດ້. ໂອ້ໂຫ ຊຸບເປີເຊບ ໂອ້ໂຫ ໂອ້ ສຸດຍອດເລີຍ. ທາງພຸດທະໄຊ ໂຄດຈະເລີນ ມາທີ່ທາງດ້ານ ໄປໄດ້ບໍ່? ເປີດມາທີ່ປີເຕີ ປີເຕີ ພັນທະວົງ ຍິງ ເອົ້າ ຕຳເສົາ ຟອງອອກມາ ມີໂຕຊ້ຳບໍ່? ໂອ້ໂຫ ວັນກົດ ໂອ້ ວັນກົດ ອ້າວ ເສຍຈຸດໂທດອີກແລ້ວ. ໂອ້ໂຫ ຈຸດໂທດຈຸດທີສອງ ຈຸດໂທດເທື່ອທີສອງເນາະ ຈຸດໂທດເທື່ອທີສອງ ຈຸດໂທດຄັ້ງທີສອງໄດ້ຫຼືບໍ່ໄດ້? ປີເຕີ ຍິງ ໂອ້ໂຫ ຕອນນີ້ຖືວ່າໄປຄົນລະທາງເລີຍ. ແກ້ວອຸດອນ ສຸພັນນາງສັງໂສ ໂອ້ ຍິງແບບໃຈເຢັນດີໆເນາະ ປີເຕີເນາະ. 1 ປະຕູຕໍ່ 0 ໄດ້ປະຕູຂຶ້ນນຳຈາກປີເຕີ ພັນທະວົງ ໝາຍເລກ 7 ເບິ່ງຄືນ ຈັງຫວະຍິງເບິ່ງຄືນເນາະ ລູກໂທດເຂົ້າມາຍິງ ໄປຄົນລະທາງເລີຍ. ສະໂມສອນບ້ານເຕ້ເອສລາ ໄດ້ປະຕູທີໜຶ່ງຈາກນັກກິລາໝາຍເລກ 7 ຈະເລີນ ພຸດທະໄຊບັງ ມີກອງຫຼັງຂອງກອງທັບສອງຄົນ ແຕ່ວ່າພຸດທະໄຊຜ່ານມາໄດ້ ຍິງສວນ ໂອ້ ຮຽບຮ້ອຍ ໂອ້ໂຫ ໂອ້ ບໍ່ໃຊ້ໂອກາດເປືອງເນາະ ແອສລາ ໂອ້ ໜີຫ່າງໄປເປັນ 2 ປະຕູຕໍ່ 0. ເບິ່ງຄືນເນາະ ຕ້ອງຊົມເຊີຍເນາະ ທາງດ້ານພຸດທະໄຊ ໂຄຈະເລີນ ໂອ້ ເປີດມາໄດ້ດີເນາະ. ເບິ່ງຄືນກອງຫຼັງສອງຄົນຂອງກອງທັບເອົາພຸດທະໄຊ ໂຄຈະເລີນບໍ່ຢູ່ເລີຍ. 2 ປະຕູຕໍ່ 0 ເບິ່ງຄືນ ໂອ້ ປີເຕີ ເອສລາ ໄດ້ປະຕູທີສອງຈາກນັກກິລາໝາຍເລກ 7 ປີເຕີ ພັນທະວົງ ຍິງ ໃກ້ໆ ຈໍ່ໆ ບໍ່ເຫຼືອເລີຍ ປີເຕີ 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 ເອົາລະ ໄດ້ກົດ ຫາຍເລີຍ ຮຽບຮ້ອຍ ໂອ້ໂຫ ບໍ່ໃຊ້ໂອກາດເປືອງອີ່ຫຼີເນາະ ທາງດ້ານແອສລາ FC ໝາຍເລກ 10 ໂຈນີ້ ແຫວນປະເສີດ ປົດລັອກໃຫ້ກັບຕົວເອງໄດ້ເນາະ ໂຈນີ້ ແຫວນປະເສີດ. ເບິ່ງຄືນ ຈັງຫວະ ໂອ້ ຈ່າຍມາເນາະ ຈັງຫວະແອັດຊິດຂອງທາງປີເຕີ ພັນທະວົງ ເບິ່ງໜ້າກໍຮູ້ໃຈເນາະ ລະຫວ່າງປີເຕີກັບໂຈນີ້ ປົດລັອກໃຫ້ກັບຕົນເອງເນາະ ໂຈນີ້ ແຫວນປະເສີດ ແລະ ເປັນປະຕູທີສາມຂອງແອສລາ ນຳກອງທັບ 3 ປະຕູຕໍ່ 0. ສະໂມສອນບ້ານເຕ້ເອສລາ ໄດ້ປະຕູທີສາມ ງ່າຍ ກອງທັບພັດທະນາກໍພາດຄືກັນ ແຕ່ວ່າຍັງໄດ້ຢູ່ ພຸດທະໄຊ ໂຄຈະເລີນ ລຸຍເຂົ້າໄປ ພຸດທະໄຊ ໂຄຈະເລີນ ກອງຫຼັງກອງທັບ ເອົາຢູ່ ເອົາບໍ່ຢູ່ ໂອ້ໂຫ ເອົາບໍ່ຢູ່ ໂອ້ ສອງແອັດຊິດເນາະ ພຸດທະໄຊ ໂຄຈະເລີນ ສົ່ງໃຫ້ກັບປີເຕີ ພັນທະວົງ ແຮັດທຣິກຂອງປີເຕີ ພັນທະວົງ 4 ປະຕູຕໍ່ 0. ໂອ້ ທຳແຮັດທຣິກໄດ້ເນາະ ປີເຕີ ພັນທະວົງ. ສະໂມສອນບ້ານເຕ້ເອສລາ ໄດ້ປະຕູທີສີ່ຈາກນັກກິລາໝາຍເລກ 7 ປີເຕີ ພັນທະວົງ. ແລະກໍເປັນປະຕູຂອງປີເຕີ ເອົາແຮັດທຣິກເນາະ ໂອ້ 4 ປະຕູຕໍ່ 0. ເບິ່ງຄືນ ເປີດເຂົ້າມາ ຈັງຫວະ ເຈາະໜ້າປະຕູ ໂອ້ໂຫ ຮຽບຮ້ອຍເນາະ ປະຕູທີສີ່ຂອງທາງດ້ານປີເຕີ ແລ້ວກໍເປັນປະຕູທີຫ້າຂອງແອສລາ 5 ປະຕູຕໍ່ 0. ເບິ່ງຄືນ ຈັງຫວະສຸລະວົນຢູ່ໜ້າປະຕູ ເຄລຍບານບໍ່ຂາດເນາະ ໂອ້ໂຫ ໃກ້ໆ ຈໍ່ໆ ບໍ່ເຫຼືອເນາະ ປີເຕີ ພັນທະວົງ ໂອ້ ສີ່ປະຕູໃນນັດນີ້ເນາະ ເໝົາຄົນດຽວສີ່ປະຕູ ປີເຕີ ໝາຍເລກ 7 ແລ້ວກໍເປັນປະຕູທີຫ້າໃຫ້ກັບແອສລາ ໜີຫ່າງກອງທັບໄປ 5 ປະຕູຕໍ່ 0. ນຳເປັນດາວຊັນໂວຢູ່ໃນຂະນະນີ້ ໃນລາວລີກ 1 ລະດູການນີ້ ທາງດ້ານປີເຕີ ພັນທະວົງ 11 ປະຕູ. ຂຶ້ນມາອີກຮອບໜຶ່ງ ແອສລາຍິງ ໂອ້ໂຫ ປະຕູທີຫົກມາແລ້ວ ໂກກິ ປະຕູທີຫົກໄດ້ຈາກໂກກິ ໝາຍເລກ 9 6 ປະຕູຕໍ່ 0 ເບິ່ງຄືນ ໂອ້ ຫຼຸດດ່ຽວມາເລີຍ ໂກກິ ແປເນັ້ນໆເຂົ້າໄປ ໂອ້ ຕຳເສົາ ແລ້ວກໍເຂົ້າຕຳຫຼ່ຽມໃນເນາະ ຕຳເສົາເຂົ້າໄປ ໂກກິ ໝາຍເລກ 9. ສະໂມສອນບານເຕະເອສລາໄດ້ປະຕູທີຫົກຈາກນັກກິລາໝາຍເລກ 9 ໂກກິ ນາລິຕະ. ຂໍອະໄພ ສະໂມສອນບານເຕະ ສະໂມສອນ SP ຈາກປະເທດມົງໂກລີ. ຍັງບຸກຕໍ່ເນື່ອງ ແອສລາຍິງ ໂອ້ໂຫ 7 ປະຕູຕໍ່ 0 ເອົາຈົນໄດ້ເນາະ ຜູ້ຫຼິ້ນສຳຮອງຂອງແອສລາ ໝາຍເລກ 23 ໝາຍເລກ 23 ໂຍຊິໂອກະ ແລ້ວກໍກຳມະການເປົ່າຈົບການແຂ່ງຂັນເລີຍ. ສະໂມສອນບານເຕະເອສລາໄດ້ປະຕູທີເຈັດຈາກນັກກິລາໝາຍເລກ 23 ເລນ ໂຍຊິໂອກະ. ຂອບໃຈທ່ານຜູ້ຊົມເນາະ ເບິ່ງພາບຊ້າ ຍິງສວຍງາມເນາະ ໂຍຊິໂອກະ ໝາຍເລກ 23 ສຳຮອງເຂົ້າມາຊັດປະຕູໄດ້ ສະກໍສວຍງາມເນາະ 7 ປະຕູຕໍ່ 0. ຫົກແຫ່ງນີ້ຈະມີການແຂ່ງຂັນອີກ.